ສະບາຍດີທຸກໆຄົນ ມາພົບກັບປູນາອີກແລ້ວ. ມື້ນີ້ປູນາພາອອກມາປ່ຽນບັນຍາກາດເນາະ ອອກມາຫຼິ້ນທົ່ງນາ ອອກມານາກະປະມານ 25-26 ຫຼັກແລ້ວເນາະ. ຊື່ບ້ານນີ້ຊື່ວ່າບ້ານໃໝ່ພັກຂະຍາ ບ້ານທີ່ປູນາມາໃສ່ບາດເນາະ ບ້ານທີ່ປູນາມາໃສ່ບາດໃນບຸນຫໍ່ເຂົ້າປະດັບດິນ. ໂຕ 5000 ຫົກໂຕ 5000. ໂດຍ ໂອ້ ມີໂຕໃຫຍ່ໆເດີ ກະປູແດງເດີ. ແມ່ນ ເອົາຈັກອັນ 10000. ເອົາ 10000 ເນາະ. ນີ້ແຫຼະ ຂຽນເອົາອັນນັ້ນນະ. ເອົາຖົງມາໃຫ້ປ້າ. ໂອ້ ຫຼາຍເດີໂຕນັ້ນເດີ ເຕັມຂອງ. ເດັດໂຕໄຂ່ນະ. ໄຂ່ບໍ່? ຍັງບໍ່ທັນໄຂ່. ຫຶ? ໂຕແມ່ໄດ້ໄໝ? ໂຕແມ່ຍັງມັນ. ເບິ່ງຊິເລືອກໃຫ້. ເອົາເລືອກໃຫ້ ເອົາໂຕມັນໄຂ່. ເອົາຈັບນະ ໂຕໄຂ່ໂຕມັນ. ເອົາໄປຂຸດໃນຊິໄດ້ອັນນີ້ເນາະ. ເອີ ໃສ່ຖົງມືກ່ອນເດີ. ໂອ້ ໂຕນີ້ໂຕໃຫຍ່. ອັນຈີບໄວ້ຄືເກົ່າເດີ ຍິນບໍ່? ເອົາໄວ້ດີໆ ຈີບໄວ້ຄືເກົ່າ. ໄຂ່ຍັງຄືບໍ່ໄຂ່ແລ້ວ? ໄຂ່ແລ້ວ ບໍ່ໃຫ້ມັນເອົາເຂົ້າທາງໜ້ານະ ໂອ້ ເອົາເຂົ້າທາງໜ້ານະ. ນີ້ໄດ້ກະປູແລ້ວບັດນີ້. ໂອ້ ອັນນີ້ມີອັນຫຍັງອັນນີ້? ໜໍ່ໄມ້ຖົງ. ໜໍ່ໄມ້ຖົງ ເຮັດໄວ້ຍາມແລ້ງ ມັນຍາມແລ້ງແລ້ວໜໍ່ໄມ້ບໍ່ມີ ມັນແຂງເບິດ. ເອີ ລາວເອົາໄປຕົ້ມໄວ້ບໍ່? ໜຶ້ງໃສ່ຖົງແລ້ວກໍໜຶ້ງເບິດຖົງເລີຍ ແລ້ວກໍ ໜຶ້ງຄາຖົງເລີຍ. ແລ້ວກໍແລ້ວຈັ່ງເອົາມາມັດ ມັນເຢັນຈັ່ງມາມັດ. ອໍ ນີ້ກະກຳລັງດັງໄຟ ດັງໄຟຊິອັນຈີ່ກະປູເນາະ. ສາວຂຽດລາວຊິຈີ່ກະປູ ກະປູແດງ. ໃສ່ປູແດງ. ຫຶ? ນີ້ກະ ປະຕູອັດຕະໂນມືເນາະ. ເອົາ ຢູ່ທາງໃນຢູ່ເນາະ. ນີ້ ເອົາສາມຫົວກໍພໍແຫຼະ ພໍໃຫ້ມີກິ່ນຫອມຂອງຫົວສີໄຄເນາະ. ໄປ ເອົາງ່າຍໆ ແບບບໍ່ຕ້ອງເປືອງໄຟພ້ອມ. ເນາະ ກໍມາຢູ່ຢູ່ນີ້ ໂປະນະ ໂປ້ມຢູ່ນີ້ ແລ້ວນ້ຳກໍໄຫຼໂຈກລົງໄປ ຄັກເລີຍ. ອ່ະ ດຽວຊິລ້າງ. ໃສ່ແບບນີ້ປະຢັດຄ່າໄຟ. ເອີ ປະຢັດໄຟດີ ແລ້ວກະຖືວ່າເປັນການອອກກຳລັງກາຍໄປໃນຕົວເນາະ. ອາບນ້ຳກໍອາບຢູ່ນີ້ບໍ່ຂຽດ? ອ້າວ ແລ້ວຫ້ອງນ້ຳອັນນັ້ນເປັນຫ້ອງບິດບໍ່? ເຮັດແນວໃດອາບ ນຸ່ງສິ້ນອາບ ຊິຮ້ອນຢູ່ບໍ່? ເອົາກໍເອົາ. ທັງໃສ່ມືກ້ອງ ໃຫ້ຖືກ້ອງໃຫ້ ແລ້ວກະໃຫ້ລວກນ້ຳໃຫ້ອີກເນາະ. ພໍແລ້ວ ສະອາດແລ້ວ. ໄປ ດຽວເຮົາໄປອັນນ່າ ເອືອບປີກໄກ່ ປີກເປັດເຮົາ. ບໍ່ມີຂະໜໍ່ບໍ່? ມີແຕ່ແປ້ງນົວ. ມີບໍ່ຂະໜໍ່? ບໍ່ໄດ້ໃສ່. ນົວຄັກປານນີ້. ເຮົາບໍ່ໃສ່ຫຼາຍ ເຮົາກໍໃສ່ຊອດກັບນ້ຳປາຫຼາຍ. ເຮົາກໍຊິໃສ່ຫົວສີໄຄ. ໝາກສີດາ. ໝາກສີດາ. ຄົນໄທເອີ້ນໝາກຝຣັ່ງບໍ? ລ້າງກ່ອນແມ່. ໃຈຂາວ. ຈີ່ກັບປູແດງ. ໄປໃສ່ອັນນັ້ນໄດ້ຊັ້ນແຫຼະ. ເກືອບແລ້ວຍັງ ເຮົາກໍຊິປີ້ງ ຕົວນີ້ມັນຊິເຄັມ. ປີກເປັດ ເຮົາໃສ່ບັກຫຼາຍ ໃນມັນເດ້ ໃນມັນບໍ່ມີ. ນີ້ ກະປູ ປູແດງສຸກແລ້ວຕອນນີ້. ມັນຈະໂຕບັກໃຫຍ່ ບັກໃຫຍ່ເນາະ. ກະມັນຫັ້ນ. ປາສະອອນເດ້. ເອີ ປົ່ນໃສ່ຫວາຍ ປາດໂຕ ປີ້ງຫວາຍ ແລ້ວກໍປີ້ງກະປູ ຕຳໃສ່ກັນ ກິນກັບບ້ານເຮົາ ອັນເພິ່ນຜູ້ເຖົ້າເພິ່ນວ່າແຊບ. ຍັງບໍ່ມີໄຂ່ເນາະ. ຖ້າກິນປີ້ງອັນນັ້ນ ປີ້ງເປັດ ປີ້ງເປັດເຮົາໃກ້ຊິສຸກ. ແນວຊິແຊບກໍບໍ່ແຊບນະສູ ນີ້ນະ ບໍ່ກວ່າແນວຊິແຊບເດ້. ກິນປີ້ງໝູ ຖ້າວັນຊິກິນປີ້ງໝູ. ມັນຮ້ອນ ໄໝ້ໜ້ອຍໜຶ່ງ. ມັນນັ້ນໂພດ ມັນກ້າຈັບໂພດ ກິນໂຕບໍ່ກ້າຈັບ. ນີ້ ໂຕນີ້ກ້າບໍ່ຈັບ. ໂຕນີ້ ນີ້ ໂຕນີ້ ກິນນີ້ແມ່ແດງ. ແມ່ອອກໄປ ເຂົ້າໄປນາເນາະ ທາງໃນ ແລ້ວກໍໄປລອຍນ້ຳ. ລອຍນ້ຳ ແລ້ວກໍຈຶ່ງໄປຫາໜໍ່ໄມ້ມາແກງເນາະ. ຮ້ອນ ໝໍນີ້ກໍຢາກຕາແປ້ວ. ໄປ ບັດນີ້ເຮົາຊິພາເຂົາໄປຫາໜໍ່ໄມ້ມາແກງມື້ແລງເນາະ. ໄປ ອັນນີ້ເຂົ້າໄປໃນສວນນີ້ເລີຍ. ດຽວເຮົາໄປສຸດນີ້ໜ້ອຍໜຶ່ງກໍຊິເປັນໜອງສະເນາະ. ດຽວເຮົາໄປເບິ່ງນ້ຳຂຶ້ນສ່ຳໃດເນາະ ໜອງສະ. ນີ້ ຕອນນີ້ເຮົາມາຮອດເລີຍ. ອັນນີ້ກໍເປັນຕົ້ນໄມ້ ເຄືອໄມ້ທີ່ເຮົາແບບມາປີນຫຼິ້ນເນາະ. ຕອນທີ່ເຮົາເຂົ້າມາໃນນີ້ ເຮົາກໍຊິຂຶ້ນໄປຫຼິ້ນ ຂຶ້ນໄປນອນຕາມນີ້ແຫຼະ. ນູ້ນ ແນມໄປກໍຊິເຫັນໜອງສະ. ອັນນີ້ໜໍ່ໄມ້ບົງນະ. ໂອ້ຍ ເມື່ອຍໜູ ຈະເຫັນບໍ່? ດຶງງ່າຍຢູ່ຕົວນີ້ພຸ້ນນະ ຈອງເຂົ້າມາກໍໄດ້ເລີຍ. ນີ້ເທົ່າໃດນີ້? ໄດ້ແລ້ວ ໄປຕໍ່. ຍັງໄດ້ ໃສ່ໃນກະຕ່ານັ້ນ. ໄດ້ປະ? ເອົາ ກະຕ່າ ອັນນັ້ນ ໜໍ່ໄມ້ໃນກໍນີ້ມັນກໍຊິເອົາຍາກໜ້ອຍໜຶ່ງແລ້ວເນາະ. ຫັກຊ້ຳເນາະ. ໄດ້ແລ້ວໜໍ່ໄມ້ບົງ. ຕົວນີ້ ເອີຍ ໃຫຍ່ເຕີບ. ຄືອັນນັ້ນ ຄືຫຍາບເນາະ ກົກນີ້. ອຸ້ຍ ໄດ້ແຕ່ສ່ຳນີ້. ແນວມັນໄດ້ ບໍ່ໄດ້ແລ້ວ ມັນແມງແລ້ວພຸ້ນນະ. ມັນແມງບໍ? ນີ້ ນີ້ ເອົາຕົວນີ້ ແມງແລ້ວ ມັນຍອດມັນ. ນີ້ໜໍ່ໄມ້ບົງ ໜໍ່ໄມ້ບົງ ພໍດີໄດ້ໝໍ້ນ້ອຍໝໍ້ໜຶ່ງ. ນີ້ໝາກກອກນ້ຳ ເອີຍ ໝາກກອກເຫຼື້ອມ ໝາກກອກເຫຼື້ອມ ໄດ້ຫຼາຍເນາະ ແລ້ວເຂົາກິນທາງໃນມັນພຸ້ນ ທາງໃນມັນສີຂາວ ໆ. ອັນນີ້ຄືໜໍ່ສຸດທ້າຍເນາະ ທີ່ຂຽດລາວຫາໄດ້ ຂຽດລາວເຫັນ. ເຮົາກະຊິເອົາໜໍ່ໄມ້ ສ່ຳນີ້ພໍບໍ່? ຄັນບໍ່ພໍລະໄປກໍໃໝ່ອີກເນາະ. ຍານາງຕາມປ່ານີ້ແຫຼະເນາະ ພໍໄດ້ເມືອບົດແກງ ໄດ້ໝໍ້ນ້ອຍໆກະພໍແຫຼະ. ດຽວສະມາເລັກຊ່ອຍກັນເກັບ. ໂອ້ ເຂົ້າມາ ນີ້ນະ. ອ່ະ ໄດ້ກຳນ້ອຍກຳໜຶ່ງ. ຫຼາຍແລ້ວບໍ່ປູແດງ? ໄປ ບາດນີ້ພໍແຫຼະ ຍານາງໄດ້ຫຼາຍແຫຼະ ແລ້ວກະໄປເອົາ ໄປເກັບຜັກຂະແຍງຢູ່ທົ່ງນາ ໄປ ໄປຫຼິ້ນນ້ຳເລີຍ ເກັບໄປນຳ ດຽວພາທຸກຄົນມາຊົມທົ່ງນາເນາະ ອັນນີ້ກະໄດ້ກິ່ນຫອມຮວງເຂົ້າແບບອ່ອນໆ ແດດແຮງໆ ຟ້າເຫຼື້ອມເລີຍ ດຽວເຮົາຊິເກັບຜັກຂະແຍງໄປນຳເນາະ ໄດ້ໜ້ອຍໜຶ່ງກະພໍແຫຼະ ດຽວເຮົາຊິຍ່າງໄປເລື້ອຍໆກ່ອນ ນີ້ທຸກຄົນເຫັນບໍ່? ງາມຫຼາຍ ປະ ໃຜເຫັນຜັກຂະແຍງນະ ບອກແດ່ເດີ ມັນຜັກຂະແຍງ ຜັກອີຫີນ ບໍ່ ຜັກອີຫີນເດ້ພຸ້ນນະ ມັນເປັນແນວໃດຜັກອີຫີນ? ນີ້ ໆ ບໍ່ ລົດຊາດມັນຫັ້ນນະ ລົດຊາດກະແຊບ ເຮົາມັກເດ້ ກິນກັບອັນນີ້ຮະ ຜັກຕົບບໍ່ແຊບປານໃດ ເພາະວ່າມັນອອກຜືນແຮງ ແບບໃຫ້ເຮົາກິນກັບຍານາງນີ້ບໍ? ມັນກິນກັບແກງໜໍ່ໄມ້ ເອີ ກິນກັບແກງໜໍ່ໄມ້ ຊິວ່າຊັ້ນແຫຼະ ເອີ ເຄີຍກິນຢູ່ ເອົາບໍ່ແລະ? ເອົາ ມາເດີເອື້ອຍ ເດີໄປເອົາ ໃນຕົ້ນ ເຂົາລົກເບິດໃນນີ້ລະບໍ? ເອົາຜັກອີຫີນ ນາງຂຽດມັກ ຜັກອີຫີນ ອັນນີ້ຮະ ເຂົາຂຽດລະເອີ້ນວ່າຜັກອີຫີນ ແຕ່ວ່າພີ່ນ້ອງເອີ້ນວ່າຫຍັງກະຄອມເມັນມາບອກແດ່ເດີ ແຕ່ວ່າຄັນໃບໃຫຍ່ໆ ເຂົາເອີ້ນຜັກຕົບ ແຖວມັນເກີດແຖວຫົນທາງ ພາສາໄທ ພາສາລາວ ເຮົາກະຢາກຮູ້ເນາະວ່າເອີ້ນຄືກັນ ເອີ້ນຕ່າງກັນແນວໃດ. ໂອ້ ໂອ້ ລົມ ລົມ ຂຽວຊະອຸ້ມ ໂອ້ໂຫ ເອົາກ່ອນ ຕົງນີ້ ໝ່ອງນີ້ ເປັນຜັກອັນຫຍັງກໍ ຜັກແວ່ນ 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 ເອີ ຜັກແວ່ນ ແວ່ນ ແວ່ນ ຄືກັນ ນີ້ຈຸ່ມນີ້ແຮງຫຼາຍເນາະ. ສ່ຳນີ້ພໍລະ ຂຽດພໍບໍ່? ຍັງດອກ ຍັງກະເອົາອີກ ເຍອະແຍະໄປໝົດເລີຍ. ນີ້ຜັກອີຫີນເຈົ້າແມ່ນບໍ່? ຍັງນ້ອຍຢູ່ ຍັງນ້ອຍຢູ່ ບໍ່ເອົາ ບໍ່ໄດ້ກໍບໍ່ເອົາ ເກັບໄປຊື່. ທັງອັນນ່າ ຫອມກິ່ນຜັກຂະແຍງ ແລ້ວກະກິ່ນອັນນ່າ ຂີ້ຕົມເນາະ ກິ່ນໂຄນ. ປະ ສ່ຳນີ້ເອີວ່າພໍແຫຼະ ພໍດີໄດ້ໝໍ້ແກງໝໍ້ໜຶ່ງແລ້ວ. ດຽວເຮົາຊິເມືອແກງກິນໜໍ່ໄມ້ ແຕ່ວ່າກ່ອນຊິເມືອກະ ຈັກວ່າແດດແຮງເນາະ ດຽວເຮົາຂຶ້ນເທິງກ່ອນ ປະ ດຽວຂຶ້ນເທິງກ່ອນ.